ໃຈດີກັບແມ່ໃຈດີຍັງບໍ່ໄດ້ແຕ່ງເນາະ. ຍັງ. ຂຶ້ນເຮືອນ. ໂດຍ ໂດຍ ມີແຕ່ວ່າຊິໄປບອກລາວໄດ້ມື້ອື່ນເນາະ ຄັນວ່າເຮົາວ່າງ ເຮົາຊິແລ່ນອອກໄປຊື້ໝູມາໃຫ້ລາວໄປເຮັດຮີດເຮັດນີ້ໃຫ້ມັນແລ້ວເນາະແມ່ເນາະ. ມັນຈັ່ງ ອັນນີ້ໝູໂຕນີ້ຫັ້ນ ໝາຍຄວາມວ່າຮີດບ້ານຮີດເມືອງ. ຮີດບ້ານຮີດເມືອງ. ໂດຍ ໂດຍ ໂດຍ. ກະຊັ້ນກໍຄືບໍ່ໄດ້ອັນນີ້ ເພິ່ນກໍບໍ່ຮັບຮອງເອົາເຮົາ ວ່າງ່າຍຊະເນາະພໍ່ເນາະ. ແມ່ນໆ. ຄັນເຮົາບໍ່ເຮັດເນາະ. ແມ່ນໆ. ຖ້າຄັນບໍ່ເອົາໝູ ເຂົາຮັບຢູ່ ແຕ່ວ່າເປັນຫຍັງມາແລ້ວເຂົາຊິ ມັນເປັນຫຍັງມາແລ້ວເຂົາຊິສົງໄສນະ. ໂດຍ ໂດຍ ໂດຍ. ແຕ່ວ່າເຮົາກໍຢາກໃຫ້ເຮັດ ພໍຄຳໃດກໍຄຳນັ້ນ ໃຫ້ເຮັດໄປແລ້ວ. ໂດຍ. ສະບາຍເຮົາເອງ. ເຈົ້າ ເຈົ້າ. ມັນ ມັນຈັ່ງງ່າຍກັບການຢູ່ການເຊົາເຮົາເດ້ເນາະພໍ່ເນາະ. ໂດຍ. ສັງກະສີກໍເກົ່າແລ້ວ ຝົນຕົກມາມີໝ່ອງຢູ່ຢູ່. ພໍດີວ່າເພິ່ນຝາກເງິນມາໃຫ້ຊື້ໝູ ແລ້ວກໍຈັດວັນເກີດໃຫ້ຫຼານນັ້ນແຫຼະ ວັນເກີດນັກຮຽນ. ອ້າວ ສະບາຍດີລູກເອີຍ. ສະບາຍດີ. ໂດຍ. ອັນເລື່ອງຮີດຄອງນີ້ ພໍ່ຕູ້ຊິເວົ້າໃຫ້ລູກຟັງ. ໂດຍ. ເລື່ອງຮີດໄທເຮົາລາວເທິງນີ້ ຖ້າວ່າບໍ່ແຕ່ງດອງນີ້ຂຶ້ນເຮືອນບໍ່ໄດ້. ໂອ້ ໂດຍ ໂດຍ. ເຂົາບໍ່ໄດ້ຂຶ້ນໄດ້ເຮືອນພໍ່ ຂຶ້ນບໍ່ໄດ້. ລູກສາວຂຶ້ນໄດ້ບໍ່ ລູກສາວເຈົ້າ? ລູກສາວຂຶ້ນບໍ່ໄດ້ ເຂົາມັນອອກກໍໄດ້ອອກຈາກພໍ່ເດ້. ສົມມຸດວ່າ ຂໍໂທດນຳ ມັນເວົ້າເລື່ອງຄວາມຮ້າຍນີ້ ຄືພໍ່ຕູ້ກັບແມ່ຕູ້ນີ້ ຄັນເຈັບເປັນເອັນລຸນນີ້ ແມ່ໃຈດີຂຶ້ນບໍ່ໄດ້ບໍ່? ບໍ່ໄດ້ ມີແຕ່ຢູ່ຕາລາງ. ມີແຕ່ໃຫ້ຢູ່ຕາລາງ. ແມ່ໃຈດີ ແມ່ມັນເກັ່ງ. ກໍແມ່ໃຈດີຫັ້ນແຫຼະ. ແມ່ໃຈດີ. ແມ່ໃຈດີ ນັ້ນແຫຼະ ຈັ່ງວ່າຄື ຂຶ້ນໄດ້. ແມ່ໃຈດີຂຶ້ນບໍ່ໄດ້ ພໍ່ໃຈດີຂຶ້ນບໍ່ໄດ້. ບໍ່ໄດ້ ອ້າຍນ້ອງເຂົາກໍຍັງຂຶ້ນບໍ່ໄດ້. ຄັນແມ່ຕາຍ ພໍ່ຕາຍແລ້ວ ຢູ່ຕາລາງນີ້ ໃຫ້ຢູ່ຕາລາງ. ເຈັບປວດປານໃດກໍຂຶ້ນບໍ່ໄດ້. ຂຶ້ນບໍ່ໄດ້. ບໍ່ໄດ້. ໂອ້ ຍອມ. ໂດຍ ໂດຍ. ແຕ່ພໍ່ເອງກໍຄືກັນນີ້ ຄືພໍ່ຕູ້ແມ່ຕູ້ນີ້ ເຂົາເລົ່າວ່າເພິ່ນເປັນເຈັບເປັນໄຂ້ກໍຂຶ້ນບໍ່ໄດ້ເຮືອນເຂົາ. ເຈົ້າຄືກັນແຫຼະ. ໂດຍ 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 ແບບວ່າ ເອົາ ສົມມຸດວ່າແບບຄືລູກເປັນລາວລຸ່ມຊິມາເອົາເມຍລາວເທິງນີ້ ບໍ່ທັນໄດ້ແຕ່ງນີ້ ລູກຂຶ້ນບໍ່ໄດ້ຄືກັນບໍ່? ບໍ່ໄດ້ ບໍ່ໄດ້. ຄືກັນໝົດ. ຄັນໄດ້ແຕ່ງແລ້ວ ໄດ້ກິນດອງແລ້ວ ແຕ່ງດອງແລ້ວ ຂຶ້ນໄດ້ໝົດ ເຮັດກິນເຮັດຢູ່ກໍເຮັດໄດ້ໝົດ ເຮັດກິນນຳກັນ. ໂອ້ ກິນນຳກັນ ໄດ້. ໂດຍ ໂດຍ ສົມມຸດວ່າບໍ່ທັນໄດ້ແຕ່ງດອງນີ້ ຂຶ້ນເຮືອນບໍ່ໄດ້ ແຕ່ເຮັດກິນເຮັດຢາກນີ້ໄດ້ບໍ່? ບໍ່ໄດ້ ຈັບໝໍ້ຈັບຖ້ວຍບໍ່ໄດ້ນະ. ໂອ້ ຄັນວ່າແມ່ຍໍໃຫ້ ພໍ່ຍໍໃຫ້ກິນໄດ້. ຈັບເຮືອນຈັບພວງ. ກິນກ້ວຍນີ້ແຮ່ງເຕັກກ້ວຍຄລຳ ເຂົ້າຕົ້ມນີ້ ເຂົ້າຕົ້ມກໍບໍ່ໄດ້ ແຕ່ເຮົາ ກ້ວຍ ເຂົ້າຕົ້ມ. ໂດຍ. ຈັບຖ້ວຍຈັບບ່ວງເຮັດແຕ່ງສູ່ພໍ່ສູ່ແມ່ກິນນີ້ບໍ່ໄດ້. ບໍ່ໄດ້ ບໍ່ໄດ້. ບໍ່ໄດ້. ຍາກ ເຮັດໃຫ້ເຮົາ ຄັນວ່າ ເອົາ ສົມມຸດວ່າຍັງບໍ່ໄດ້ແຕ່ງເລີຍ ເຮົາເຮັດຮີດກ່ອນນີ້ ໂດຍສະເພາະຍັງບໍ່ໄດ້ແຕ່ງ ເຮັດຮີດນີ້ ແບບຜູກແຂນນ້ອຍຫຍັງຊີ້ນະ. ບໍ່ໄດ້ ຄັນວ່າເຮັດຮີດແລ້ວເຮັດໃຫຍ່ເລີຍ ແລ້ວເລີຍ. ໂອ້ ແບບວ່າ ຄືແບບວ່າເຮົາມາຜູກແຂນ ມາຜູກຂໍ້ຕໍ່ແຂນ ເຮັດຮີດແບບວ່າ ໃຫ້ອີ່ຫຍັງເພິ່ນເອີ້ນວ່າໃຫ້ຂອງຮັກສາຫຍັງຮູ້ນີ້ບໍ່ໄດ້ບໍ່ພໍ່? ບໍ່ໄດ້ ບໍ່ໄດ້ ມີແຕ່ຜູກແຂນໄດ້ຢູ່ ແຕ່ວ່າຜູກແຂນຂຶ້ນເຮືອນກໍຄືເກົ່າບໍ່ໄດ້. ໂອ້ ຜູກແຂນນີ້ໃຫ້ໝັ້ນໃຫ້ຍືນ ເອົາລູກເອົາຜົວ. ໂດຍ ໂດຍ ໂດຍ. ໃຫ້ມັນຄົງກະລົງຕົວ. ໂດຍ. ແນວນັ້ນນະ ຜູກແຂນ ໃຫ້ມັນຖືກ ໃຫ້ມັນ ແຕ່ບໍ່ຄືລາວລຸ່ມນະພໍ່ເນາະ. ບໍ່ ຄືລາວລຸ່ມນີ້ແຕ່ງບໍ່ແຕ່ງນີ້ຄືແບບວ່າຂຶ້ນໄດ້ເບິດ ແຕ່ວ່າ ເພາະວ່າເຂົາຖືອັນນັ້ນ ຖືສາສະໜາພຸດ ສາສະໜາພຸດ. ແຕ່ເຮົາກໍຖືຜີລູກ. ອໍ ນັ້ນກໍມັນຊິຂຶ້ນບໍ່ໄດ້ນະ. ຄັນຖືຜີນີ້ມັນເປັນເບິດສູ່ບ້ານບໍ່ພໍ່? ໂດຍ ຄູ່ຄົນເຮົາ ຄົນນັ້ນກະຕ່າງ. ໂອ້ ໄດ້ 10 ປີສັນຍາ. ໂດຍ ໂດຍ ແບບຄືກອງມີນີ້ ສົມມຸດເອົາຜົວນີ້ຍັງບໍ່ແຕ່ງນີ້ ກອງມີກໍເອົາລົງອອກຈາກເຮືອນ ແຍກເຮືອນຕ່າງໄດ້ບໍ່ພໍ່? ເຮືອນຕ່າງເດ້ ຢູ່ນຳກັນກໍບໍ່ໄດ້. ຄັນສົມມຸດເອົາຜົວປຸບແລ້ວນີ້ ຕ້ອງອອກຈາກເຮືອນເລີຍ. ໂດຍ ໂດຍ ແມ່ນແລ້ວ ເພາະວ່າ ເຮືອນໃຜເຮືອນມັນ ເພາະວ່າເອົາຜົວແລ້ວຖືກຕ້ອງກັນແລ້ວ ມີແຕ່ໝູ່ຕົວໜຶ່ງບອກວ່າເພິ່ນໄດ້ລູກໄດ້ຜົວແລ້ວເດີວ່າ ໃຫ້ຢູ່ດີມີແຮງ ທັງຜົວເພິ່ນຄືກັນ ໃຫ້ຢູ່ດີມີແຮງ ແຕ່ວ່າຂຶ້ນເຮືອນຂຶ້ນຊານນີ້ຍັງ. ແຕ່ລູກຫຼານນີ້ຂຶ້ນໄດ້ບໍ່ພໍ່ ລູກຫຼານ? ເອີ ລູກນີ້ຊ່ຳນ້ອຍໆ ຊ່ຳນີ້ຂຶ້ນໄດ້. ຄັນຄືແຕ່ງຈິງ ອັນມັນຄືຈະດີແຕ່ງຈິງຫຍັງຊິຂຶ້ນໄດ້ເນາະ? ຂຶ້ນໄດ້. ບໍ່ແຕ່ງກໍຂຶ້ນໄດ້? ຂຶ້ນໄດ້. ລູກເຂົາເຈົ້ານະຂຶ້ນໄດ້? ໄດ້ໝົດ. ແຕ່ລູກສາວພໍ່ກັບລູກເຂີຍນີ້ ບໍ່ໄດ້ ຂຶ້ນບໍ່ໄດ້. ບໍ່ໄດ້. ໝາຍຄວາມວ່າພໍ່ໃຈດີກັບແມ່ໃຈດີນີ້ ລາວແຕ່ງກັນມາແຕ່ດົນນີ້ ລາວຍັງບໍ່ເຄີຍຂຶ້ນເຮືອນພໍ່ຈັກເທື່ອ? ບໍ່. ຈົນໃຈດີຈົນໃຫຍ່ເປັນສາວແລ້ວກໍຍັງຂຶ້ນບໍ່ໄດ້? ຂຶ້ນບໍ່ໄດ້. ປາ ຄືມັນອຶດເດ້. ມັນບໍ່ມີ. ມັນເປັນແບບນີ້ຕິພໍ່ ແບບວ່າຄັນບໍ່ແຕ່ງນີ້ຄືຂຶ້ນບໍ່ໄດ້ເລີຍ? ຂຶ້ນບໍ່ໄດ້. ຂຶ້ນຢຽບບໍ່ໄດ້ເລີຍ? ບໍ່ໄດ້. ລູກສາວຕົວເອງກໍຍັງຂຶ້ນບໍ່ໄດ້ຕິພໍ່? ຂຶ້ນບໍ່ໄດ້ເດ້. ເຮົາໄດ້ບອກພີ່ແລ້ວເດ້. ໂອ້ ມັນເອົາລູກເອົາຜົວ ສອງຄົນກໍບໍ່ໄດ້ໝົດ. ໂດຍ ໂດຍ. ລາວໄປຢູ່ບ້ານດຽວກໍຂຶ້ນບໍ່ໄດ້. ໂດຍ ສົມມຸດວ່າ ຄື ຄັນຄືແບບວ່າ ຄືກົງເມນີ້ໄດ້ຜົວ ໄປຢູ່ນຳເຮືອນຜົວເລີຍນີ້ ຍັງບໍ່ທັນໄດ້ແຕ່ງກໍບໍ່ເປັນຫຍັງເນາະພໍ່ເນາະ? ບໍ່. ຄືກັນເນາະ. ຄືກັນໝົດ. ຄັນວ່າໄປຢູ່ເຮືອນຜົວກໍຄືກັນ ມາແລ້ວຂຶ້ນບໍ່ໄດ້ ຄັນບໍ່ໄດ້ແຕ່ງ. ຄັນແຕ່ງແລ້ວ ແລ້ວສະບາຍ. ສົມມຸດໄປຢູ່ກັບຜົວແລ້ວກັບມານີ້ກໍຄືຍັງຂຶ້ນເຮືອນພໍ່ເຮືອນແມ່ຕົວເອງບໍ່ໄດ້? ບໍ່ໄດ້. ພໍ່ແມ່ເຈັບປ່ວຍກໍຂຶ້ນບໍ່ໄດ້? ບໍ່ໄດ້. ທີ່ທາງພໍ່ນີ້ຍາກ. ເອີ ແນວນັ້ນແຫຼະລູກເອີຍ ເຫັນບໍ່? ຂ້ອຍວ່າ ແຕ່ວ່າເລື່ອງເງິນຄຳນີ້ ແຕ່ມຸ່ງຫວັງວ່າ 10 ລ້ານ 20 ລ້ານ ແຕ່ວ່າໄດ້ຊ່ຳໃດກໍແລ້ວ ເລື່ອງເງິນຄຳນີ້ນະ. ແຕ່ວ່າເລື່ອງຮີດນີ້ມັນມາກ່ອນ. ເລື່ອງຮີດນີ້ມັນຕ້ອງໄດ້ເດ້. ມັນຕ້ອງເຮັດເດ້ພໍ່. ເອີ ຕ້ອງເວົ້າງ່າຍວ່າຄືຕ້ອງມີ ຕ້ອງຂ້າງົວຂ້າຄວາຍ ຈ້ຳຮີດຈ້ຳຄອງໃຫ້ມັນແລ້ວຮຽບຮ້ອຍ ແຕ່ງງານຮຽບຮ້ອຍ ຈັ່ງຂຶ້ນໄດ້. ໂອ້ ແຕ່ໂຕນີ້ຫັ້ນນີ້ເດີ ເລື່ອງຮີດພໍ່ນະ ພໍ່ເວົ້າແຈ້ງ ງົວນີ້ ເພາະວ່າຕ້ອງການງົວນີ້ ເພາະວ່າມັນມີຍາດຕິພີ່ນ້ອງແຕ່ລະບ້ານ ແຕ່ລະບ້ານເຄີຍ ໂດຍ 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 ແລ້ວໃຫ້ພວກນັ້ນກິນ. ໂດຍ ມີງົວມີຄວາຍຊີ້ເນາະ. ໂດຍ ໂດຍ ແລ້ວເຂົາມາແລ້ວເຂົາບາງເທື່ອກໍຜູ້ລະ 100,000 200,000. ໂດຍ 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 ເຂົາມາປະກອບສ່ວນ ແລ້ວຍໍເປັນເຂົ້າເປັນນ້ຳເຂົາ. ໂດຍ ແຕ່ເລື່ອງຮີດພໍ່ຕົວຈິງນີ້ ໄກ່ນີ້ 12 ໂຕ ເອີ 15 ໂຕນີ້ ໄກ່ໃຫຍ່ສາມໂຕນີ້ ໄກ່ນ້ອຍ 12 ໂຕ ແລ້ວກໍໝູສາມໂຕ. ໂດຍ ເທົ່ານັ້ນ. ພໍ່ໃຈດີນີ້ ຄືໄກ່ໃຫຍ່ສາມໂຕ. ໂດຍ. ໄກ່ນ້ອຍ 12 ໂຕ. ໂດຍ. ໝູສາມໂຕ. ໂດຍ. ງົວເດ້ພໍ່? ງົວໂຕໜຶ່ງ. ງົວໂຕໜຶ່ງ. ໂດຍ ຄວາຍເດ້ຊະ? ຄວາຍບໍ່ມີ. ບໍ່ມີຄວາຍ ກໍໜັກ ບໍ່ໜັກປານໃດນີ້? ກໍບໍ່ໜັກ ຄັນວ່າ ມັນໄດ້ກໍບໍ່ໜັກ ບໍ່ໜັກ. ອັນນີ້ບໍ່ໄດ້ ມັນໜັກແລ້ວ. ຄືໄດ້ຢູ່ບໍ່ມີ. ອັນນີ້ຄ່າດອງນີ້ຢ່າງຕ່ຳກໍ 20 ລ້ານ. 20 ລ້ານເນາະ. ນັ້ນ. ໂດຍ. ໝາຍຄວາມວ່າກໍຄືຕອນນີ້ນະ ອັນເຮົາເຫັນໃນຄລິບອັນບ່າວບຸນບ້ານປ່ານີ້ບໍ່ ຫຼືວ່າບຸນສາລະວັນນີ້ແຫຼະ ເລື່ອງຮີດວ່າພໍ່ຈີລາວຊິເອົາໝູມາໃຫ້ເພິ່ນກິນ ໂຕນີ້ນະຮີດຫຍັງຊະແມ່ພໍ່? ອັນຊຸດນີ້ບໍ່? ໂດຍ. ຮີດໂຕນີ້ຫັ້ນ ເພາະວ່າອ້າຍເພິ່ນມາມອບ ເພິ່ນສະໝັກຢູ່ນຳພໍ່ເຖົ້າແມ່ເຖົ້າ ບ້ານພໍ່ເຖົ້າແມ່ເຖົ້າ. ໂດຍ ໂດຍ. ແລ້ວຈະເປັນໝູໂຕໜຶ່ງ ແລ້ວໄກ່ໂຕໜຶ່ງ. ໂດຍ. ເພາະວ່າເລື່ອງໝູນີ້ ນີ້ ອັນໄກ່ນີ້ແຈ້ງບ້ານແຈ້ງເມືອງ. ໂດຍ. ແຕ່ວ່າໝູນີ້ກິນນຳຊາວບ້ານ ຊາວບ້ານນີ້ບໍ່ໄດ້ ເພາະວ່າເຮົາກິນນຳຍາດຕົວ. ໂດຍ ໂດຍ. ເອີ ຢ້ານເຈົ້າ ເຂົາວ່າມາແລ້ວ ຢ້ານເຈົ້າມີງອກມີຫວານ ຢາກໃສ່ໝອກໃສ່ໝູບໍ່ ຫຼືວ່າເຈົ້າເປັນພວກເປັນອັນນັ້ນ. ເວົ້າງ່າຍ ເປັນແນວມັນບໍ່ດີ. ເອີ ເປັນແນວບໍ່ດີ. ໂດຍ ໂດຍ. ຢ້ານໄປເຮັດແນວມັນບໍ່ດີກັບໝູ່. ໂດຍ. ເພິ່ນກໍຕ້ອງຫາມີແນວຮັບປະກັນ. ໂດຍ ໂດຍ ແມ່ນແຫຼະ. ແຕ່ວ່າໄທບ້ານນີ້ຄືກັນ ກິນນຳນຳກັນ. ໂດຍ. ຄືໄທບ້ານນີ້ຄຽດແຄ້ນເພິ່ນບໍ່? ໂດຍ ໂດຍ. ເອີ ຢູ່ນີ້ແນະນຳບໍ່ ບັງບຽດເພິ່ນບໍ່? ໂດຍ ໂດຍ. ແນະນຳໃຫ້ເບິ່ງ. ໂດຍ. ແນວນັ້ນນະ. ເວົ້າງ່າຍວ່າເຮົາບາງເທື່ອໝູ່ບໍ່ມັກເຮົາ ບັດວ່າເຮົາເປັນນັ້ນເປັນນີ້ ບັດເວົ້າຫາ ໂດຍ ຫາເລື່ອງຫາຄວາມເຮົາຊີ້ເນາະພໍ່ເນາະ. ໂດຍ ໂດຍ ແມ່ນແລ້ວ. ເອົາ ເພິ່ນກໍເລີຍມາຝາກໄວ້. ໂດຍ. ກໍຕ້ອງເສຍໝູໃຫ້ເພິ່ນ ໂດຍ ໂຕໜຶ່ງ. ໂດຍ ໂດຍ. ໝູນີ້ໂຕປະມານໃດ? ໝູນີ້ໂຕປະມານໃດ? ໂຕຊ່ຳນີ້ກໍໄດ້. ຊ່ຳນັ້ນມັນຊິອີ່ມບໍ່ ຫຼາຍຄົນ? ໂອ້ຍ ຢ່າຮີດມັນ ກໍໄດ້ຊື້ເດ ຄືບໍ່ເອົາຊ່ຳກະຖາງນ້ຳໂລດພໍ່. ເອົາ ພຸ້ນແຫຼະ ຄືຈະໄດ້ກິນອີ່ມກັບນ້ອງພຸ້ນແຫຼະ. ໂດຍ. ເອົາຊ່ຳກະຖາງນ້ຳນີ້ ມັນ ໂອ້ ມັນອີ່ມໂລດນະ ແບບ ພໍດີວ່າທາງອ້າຍໃຫຍ່ໃຈດີຜູ້ເພິ່ນນີ້ແຫຼະ ພີ່ນ້ອງເອີຍ ອັນວ່າທາງອ້າຍເພິ່ນມາມອບເງິນໃຫ້ລູກໃຫ້ຫຼານຄົນລະ 5 ລ້ານ ຕອນນັ້ນແຫຼະ ເພິ່ນເຫັນວ່າຢູ່ໃນຄລິບບ່າວບຸນສາລະວັນ ຫຼືບຸນບ້ານປ່ານີ້ແຫຼະ ເພິ່ນກໍເລີຍວ່າເຫັນພໍ່ນ້ອງໃຈດີບໍ່ມີເງິນຊື້ໝູມາມອບໃຫ້ເພິ່ນ. ໂດຍ ໂດຍ. ເພິ່ນກໍເລີຍວ່າຢາກໃຫ້ມັນແລ້ວມັນທົ່ວ ເພາະວ່າເວົ້າງ່າຍກໍ ຢູ່ໃສກະບ້ານເຮົາມັນມີປີມີແຂ ມີຮີດມີຄອງຫັ້ນ ພີ່ນ້ອງເອີຍ. ເພິ່ນກໍເລີຍຢາກໃຫ້ລຸງມາຊື້ໝູໃຫ້ທັງພໍ່ນ້ອງໃຈດີ ມາເຮັດຮີດໃຫ້ມັນແລ້ວ. ທາງພໍ່ລຸງເພິ່ນກໍຝາກເງິນມາແລ້ວ ມີແຕ່ວ່າຄັນວ່າເຮົາວ່າງມື້ອື່ນ ເຮົາຊິໄປຊື້ມື້ອື່ນ. ໂດຍ ໂດຍ ໂດຍ. ຊື້ມາໃຫ້ມັນ ໄດ້ ມັນແລ້ວມັນທົ່ວຊານນະເນາະພໍ່ເນາະ. ໂດຍ ໂດຍ ໂດຍ. ມາໄວ ໄວເທົ່າໃດກໍແຮ່ງດີ ພີ່ນ້ອງເອີຍ ເພາະວ່າ ຊື້ໄດ້ມອບໃຫ້ເຂົາແລ້ວກໍແລ້ວ. ໂດຍ ຊື້ມາມອບໃຫ້ເພິ່ນແລ້ວກໍມັນຈັ່ງສະບາຍຫັ້ນແຫຼະ ເວົ້າງ່າຍຊະ ເພິ່ນຮູ້ ເພິ່ນໄດ້ຮັບຮູ້ນຳກັນແຫຼະ ເປັນຫັ້ນເປັນນີ້ມາແລ້ວ ມັນຈັ່ງສະບາຍເນາະພໍ່ເນາະ. ແຕ່ວ່າໝາຍຄວາມວ່າເຮົາມອບໝູແລ້ວ ເຮົາເປັນຄົນ ໃນບ້ານນີ້ແລ້ວ ເປັນຄົນດີ ເປັນຄົນສັດຊື່. ໂດຍ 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 ໂດຍ. ແຕ່ເຂົາ ນີ້ນະ ຊື້ໝູຊຳນີ້. ໂດຍ ໂດຍ. 500,000 ກໍໄດ້. ໂອ້ ໄດ້. ໂດຍ ໂດຍ. ຢູ່ແຖວ ແຕ່ເກົ່ານັ້ນຢູ່ແຖວນີ້ ແຖວບ້ານສາງນີ້ຫຼາຍ. ມີເດນີ້. ເທິງຂຶ້ນໄປກໍຫຼາຍ ແຕ່ກີ້ນະ ເຮົາໄປຊື້ນະ ໂຕຊ່ຳກົກເສົານີ້ແຫຼະ ໂຕລະ 800,000 ຮອດລ້ານຊ່ຳໃດ ທາງນັ້ນມັນຖືກເດ້ແມ່ ທັງຂຶ້ນໄປທາງເມືອງນອງ ອັນຂຶ້ນໄປພູນະ. ໂອ້ ບໍ່ ຄັນໄດ້ໄປໄກນີ້ໄດ້. ໂດຍ. ອັນນີ້ກໍບໍ່ຍາກ ຍາກນະລູກເອີຍ ໄປເອົາເຊໂປນກໍໄດ້. ໂດຍ ເອົາໂຕບໍ່ໃຫຍ່ປານໃດເນາະພໍ່ເນາະ. ເອີ ແມ່ນ. ເອົາພໍໃຫ້ມັນແລ້ວຮີດເນາະພໍ່ເນາະ. ເອີ ພໍແລ້ວຮີດນະ. ໂຕລະ 6-7 ແສນນີ້ກໍພໍແລ້ວເນາະພໍ່ເນາະ. ໂດຍ ໂດຍ ແມ່ນລະ. ໂດຍ. 5-700,000 ປານນັ້ນລະ. ໄດ້ໂລດ. ຄັບ ເອົາມາໃຫ້ເຖົ້າໃຫ້ແກ່ເພິ່ນກິນເນາະພໍ່ເນາະ. ໂດຍ ໂດຍ ແມ່ນລະ. ເອີ ຄືພໍ່ແຕ່ງກິນກັບແມ່ແຕ່ງກິນຍັງບໍ່ໄດ້ແຕ່ງແມ່ນບໍ່? ຍັງ ຍັງ. ເອີ ໂດຍ ໂດຍ ໂດຍ. ເວົ້າງ່າຍວ່າຄັນສົມມຸດວ່າຄືມື້ເອົາກັນປຸບແລ້ວນີ້ນະ ຄືຕ້ອງຈ້ຳຜີບອກຜີແລ້ວ ຄືລູກຕ້ອງລົງເຮືອນໄດ້ແມ່ນບໍ່ພໍ່? ລົງເຮືອນເລີຍ. ບໍ່ມີຊ່ຳປານໃດກໍຕ້ອງເຮັດຕູບນ້ອຍຢູ່ແມ່ນບໍ່? ໂດຍ ແມ່ນແຫຼະ ເຮືອນໃຜເຮືອນມັນໂລດແຫຼະ. ເອີ ຕ່າງນະ. ໂດຍ ເຫັນບໍ່ ໂດຍ. ຄືກອງມີນີ້ ເປັນຫຍັງຈຶ່ງວ່າມັນໂອຍຫາ ມັນອຸກໃຈເດນີ້ ໜຶ່ງນີ້ບໍ່ມີຜູ້ມັກມັນ ສອງມາລະ ຄັນລະມີຜູ້ມັກກໍບໍ່ມີບ່ອນຢູ່ລູກເອີຍ. ເອີ ບໍ່ຕ້ອງລ້າງເບິ່ງຫັ້ນນະ. ຄືເວົ້າງ່າຍໆວ່າ ຄັນວ່າເອົາຜົວປຸບ ແລ້ວນ້ອງນີ້ຕ້ອງອອກໄປຢູ່ເຮືອນຕ່າງເນາະ. ໂດຍ ແມ່ນເລີຍ. ເອີ ຢູ່ກັນບໍ່ໄດ້ ມັນບໍ່ຄືໄທລູກ ໄທລູກນີ້ມັນສະບາຍ. ໂດຍ ໂດຍ ບັດໄທເຮົານີ້ມັນບໍ່ຍາກເນາະ ໄທເຮົາເນາະ. ເວົ້າງ່າຍວ່າ ຄັນລູກເຂີຍຢາກຂຶ້ນເຮືອນພໍ່ເຖົ້າແມ່ເຖົ້າ ລູກໃພ້ຢາກຂຶ້ນເຮືອນປູ່ເຮືອນຍ່າ ກໍບໍ່ໄດ້ຖືຫຍັງເລີຍເດ້. ເອີ ມີແຕ່ວ່າເຂົາຮັກກັບແພງກັນ ກະສົມມຸດວ່າເຂົາຢູ່ເຮືອນດຽວກັນ ເຂົາມີຫ້ອງຂອງເຂົາ ເຂົາກໍໄປນອນຫ້ອງເຂົາ. ເອີ ບໍ່ໄດ້ຍາກນະ ແບບວ່າ ຖ້າຖາມວ່າຮີດອັນຈ້ຳຜີຈ້ຳຫຍັງມີບໍ່ ກໍມີຄືກັນ. ແຕ່ວ່າເພິ່ນເວົ້າງ່າຍວ່າເພິ່ນຖືສາສະໜາພຸດ ແລະເພິ່ນກໍ ໂດຍ ແມ່ນ ເອົາຕາມຮີດຕາມຄອງຫັ້ນແຫຼະ. ເພິ່ນເວົ້າງ່າຍວ່າຄືເຂົາງານແຕ່ງງານຫຍັງຊີ້ກໍຈ້ຳຮີດຈ້ຳຜີປະຕູແມ່ຕູ້ທີ່ເພິ່ນເສຍໄປຫັ້ນແຫຼະ. ໂດຍ ໂດຍ. ຖ້າວ່າລູກຫຼານແຕ່ງງານໃຫ້ຢູ່ດີມີແຮງຄືກັນຢູ່ ແຕ່ວ່າເພິ່ນບໍ່ໄດ້ຫ້າມ. ສ່ວນຫຼາຍນະ ຄົນລາວລຸ່ມນີ້ເພິ່ນຊິແຕ່ງ ເພິ່ນຊິໃຫ້ແຕ່ງສູ່ ເພິ່ນບໍ່ໃຫ້ແຕ່ງເມືອເຮືອນ. ລາວລຸ່ມເຮົາສ່ວນຫຼາຍນະພໍ່ ສົມມຸດວ່າຄືແບບວ່າຜູ້ບ່າວສາມາດຂອງມີນີ້ ສ່ວນຫຼາຍນີ້ ພໍ່ແມ່ ຄືພໍ່ກັບແມ່ນີ້ ຊິບໍ່ໃຫ້ລູກສາວອອກຈາກເຮືອນນະ ມີແຕ່ໃຫ້ເອົາມາເຮືອນ. ໂດຍ ແມ່ນ. ລາວລຸ່ມນີ້ສ່ວນຫຼາຍແບບນັ້ນ. ແມ່ນ. ຄັນເອົາມາເຮືອນນີ້ກໍລາຄາຈາກ 20 ລ້ານ 30 ລ້ານນີ້ຂຶ້ນ 50-60 ພຸ້ນເດ້ພໍ່. ແມ່ນ ແນ່ນອນ ແນ່ນອນ. ລູກລາວ ເອົາລູກຄົນລາວນີ້ ແບບວ່າເອົາລູກສາວເຂົ້າມາເຮືອນນີ້ກໍລາຄາຄ່າດອງນີ້ຂຶ້ນເພີ່ມໜຶ່ງເທົ່າໂຕ. ແມ່ນ. ແລ້ວກໍມີນາທົ່ງໜຶ່ງ ນາທົ່ງໜຶ່ງ ເຮືອນຫຼັງໜຶ່ງ. ໂອ້ ເຂົາເຊັນໃນໃບມັນຕ້ານໄດ້ເດ້ແມ່ ເຊັນໃນໃບສົມລົດໂລດວ່າ ເອີ ຄັນເລີກກັນ ເລີກກັນ ເລີກປະຮ້າງກັນນີ້ ເຮືອນກໍຕ້ອງໃຫ້ເມຍຫຼັງໜຶ່ງ ນາກໍທົ່ງໜຶ່ງ. ໂດຍ ໂດຍ. ລູກຄົນລາວລຸ່ມທີ່ເອົາເມຍມາເຮືອນນີ້ ບໍ່ໄດ້ແມ່ນວ່າເອົາມາຄືຢູ່ພີ້ ຢູ່ພີ້ມີລູກຊາຍສາມຄົນກໍເອົາເມຍມາເຮືອນໝົດ. ຄົນລາວນີ້ບໍ່ໄດ້ ບໍ່ໄດ້ເພາະຫຍັງ ແຕ່ງບໍ່ໄຫວ. ແມ່ນ. ມັນບໍ່ມີເງິນແຕ່ງ. ໜຶ່ງນີ້ເມືອເຮືອນ ຄືແຕ່ເຮົານີ້ ສອງມາ ຄັນລາວເມືອເຮືອນກໍເຂົາຢູ່ໃຜຢູ່ມັນ. ໂດຍ ໂດຍ. ເອີ ເຂົາບໍ່ເບິ່ງບໍ່ແຍງ ແຕ່ເບິ່ງຢູ່ ການເຈັບການເປັນເຂົາບໍ່ປະ ແຕ່ວ່າລ້ຽງດູ ຄືພໍ່ຕູ້ແມ່ຕູ້ນີ້ຫາກິນເອງ. ໂດຍ. ແຕ່ວ່າຄັນຖ້າບໍ່ມີກອງມີນີ້ແລ້ວ. ແມ່ນຢູ່ ອັນວ່າເຮົາກໍເຫັນຫຼາຍໆໝ່ອງຫັ້ນນະ ແບບວ່າເອົາລູກຊາຍກໍເອົາລູກໃພ້ມາເຮືອນຫຼາຍຢູ່ ແຕ່ວ່າພໍ່ຕູ້ແມ່ຕູ້ບັດໄດ້ຢູ່ຕ່າງຫາກຊີ້ນະ ແບບວ່າ ຕ່າງຫາກ ແມ່ນ. ລູກຍື່ນກໍໄດ້ກິນ ລູກບໍ່ຍື່ນກໍບໍ່ໄດ້ກິນຊີ້ນະ. ໂດຍ ໂດຍ ແມ່ນແລ້ວ. ເຮົາກໍເລີຍວ່າແຕ່ງມາເຮືອນກໍຄືເກົ່າ ຢູ່ຕ່າງຫາກແບບນັ້ນ. ແມ່ນ ແມ່ນ. ບັດລາວລຸ່ມເຮົາບັດ ຄັນແຕ່ງມາເຮືອນນີ້ຕ້ອງລູກໃພ້ ຕ້ອງໄດ້ລ້ຽງປູ່ລ້ຽງຍ່າ ທຸກຢ່າງຢູ່ຫັ້ນເບິດເລີຍຊີ້ນະ. ແຕ່ວ່າຄືພໍ່ເວົ້ານີ້ ພໍ່ສົມມຸດຊະນະ ຄືຊຸມື້ນີ້ຜູ້ໃຫຍ່ໃຈດີເພິ່ນມາຊ່ວຍເຮົາ ສົມມຸດວ່າ ໂດຍ ເຂົາຊ່ວຍກອງມີເນາະ ເຮືອນຫຼັງໜຶ່ງ ຫຼືນ້ອຍໃຫຍ່ບໍ່ເວົ້າ ຖ້າວ່າມັນຢາກໄດ້ຜົວ ໄດ້ລູກໄດ້ຜົວມາຢູ່ນຳ ແຕ່ຜົວມັນບໍ່ມີສິດແລ້ວເຮືອນໂຕນັ້ນ. ແມ່ນ ແບບນັ້ນແມ່ນຢູ່ ແຕ່ວ່າຄືແບບ ມັນກໍມີຫຼາຍຫຼັງທີ່ແບບຊຸມເຮົາເຮັດໃຫ້ນະ. ໂດຍ ໂດຍ ແມ່ນ. ເຮັດໃຫ້ແລ້ວບາງເທື່ອແລ້ວ ເພິ່ນຢາກເຈດຕະນາຢາກເຮັດໃຫ້ ຄືຢາກເຮັດໃຫ້ໃຈດີຊີ້ເນາະ. ແມ່ນ. ບາງເທື່ອແລ້ວແບບວ່າຄືພໍ່ກັບແມ່ເຂົາຜິດກັນແລ້ວເຂົາຢາກຂາຍ. ແມ່ນ. ແບບນັ້ນແຫຼະ ຊຸມເຮົາບໍ່ໃຫ້ຂາຍ ຊຸມເຮົາວ່າບໍ່ໄດ້ຂາດກັບຊຸມເຈົ້າ. ຖືກລູກ. ເພາະວ່າບໍ່ໃຫ້ຂາຍ ມີແຕ່ວ່າໃຫ້ລູກໃຫ້ຫຼານຢູ່. ແມ່ນ. ຖືກ. ຊຸມເຮົາເຮັດຢູ່ລາວ ຢູ່ທາງຜູ້ບ້ານທາດ ທາດອີ່ຫັງ ທາດນີ້ນະ ມີແຕ່ເຮືອນຫຼັງງາມໆເດ້ ເພາະເຂົາຢາກຂາຍນະ ຊຸມເຮົາບໍ່ໃຫ້ຂາຍ. ແມ່ນ. ລູກຊຸມເຈົ້າຍັງມີຢູ່ ເຮົາຂາຍໄປແລ້ວ ຊຸມເຈົ້າຊິມີປັນຍາເຮັດໃຫ້ລູກຊຸມເຈົ້າບໍ່? ແມ່ນລູກເອີຍ. ເຮັດໃຫ້ມີແຕ່ຫຼັງງາມໆ ເຮັດໃຫ້ຫຼັງສ່ຳເຮືອນແຕ່ງກິງນີ້ ມີແຕ່ຫຼັງສ່ຳນີ້ສ່ຳນີ້ເລີຍແຕ່ກີ້ນະ. ໂດຍ. ເຮືອນແຕ່ງກິງນີ້ກໍທາງອ້າຍເພິ່ນກໍໂທມາຄຸຍກັບລູກຢູ່ມື້ວານນີ້ວ່າ ຄັນວ່າມັນເຫຼືອມັນຫຍັງນີ້ກໍ ເຮົາກໍຊິຊື້ນະມາໃສ່ຕິດຫຼັງຄາຫັ້ນ ແລ້ວກໍລາວກໍເຫັນວ່າອ້າຍນ້ອຍລາວອາຍຸຫຼາຍແລ້ວ ລາວກໍຢາກຊ່ອຍວ່າ ເດັກນ້ອຍເຂົາກໍຍັງນ້ອຍນະ ເຂົາແຕ່ງກິງເຂົາ ລາວອນເຂົາກໍຍັງນ້ອຍຢູ່ ແລ້ວລາວກໍຢາກຊ່ອຍ ແບບວ່າຢາກຊ່ອຍເທື່ອລະເລັກເທື່ອລະນ້ອຍຫັ້ນແຫຼະ. ແມ່ນໆ ລູກ. ຢາກຊ່ອຍເຮັດໄປ ລາວວ່າ ຖ້າມັນນີ້ໃນໃຈລາວກໍຢາກໃຫ້ຜູ້ໃຫຍ່ຫຼາຍຄົນຊ່ອຍຢູ່ ແຕ່ວ່າມັນກໍຄືເວົ້າແລ້ວ ຊ່ອຍຜູ້ດຽວລາວກໍເບິດໄປເກືອບ 50 ລ້ານແຫຼະ. ແມ່ນ ຫຼັງຄາຫັ້ນນະ. ແມ່ນ. ຫຼັງຄາ ສະເພາະຫຼັງຄາເຮືອນນະ ມັນ 40 ປາຍລ້ານໄດ້ແມ່. ແມ່ນ. ຫຼັງຄາເຮືອນນະ. ເອີ ບໍ່ ຄືພໍ່ເວົ້າຊັ້ນນີ້ ເພາະວ່າລູກເອີຍ ເລື່ອງເງິນເລື່ອງຄຳ ຜູ້ໃຫຍ່ໃຈດີເພິ່ນນັ້ນແຫຼະແຮງຢາກຊ່ວຍໄວ. ໂດຍ. ແຕ່ວ່າບໍ່ແມ່ນງ່າຍລູກ ແຕ່ວ່າເພິ່ນຊ່ວຍຄ່າໃດໄດ້ ແລ້ວມັນຊິທຸກຄ່ານັ້ນ. ແມ່ນ. ຄືພໍ່ເວົ້ານີ້ ພໍ່ກໍເຮັດດີຢູ່ ໄດ້ຊຸດໃດຊຸດໜຶ່ງ. ມັນຈະເສຍຫຍ້າມັນບໍ່? ໂດຍ. ເອີ ບໍ່ ເນັກຊັນ. ຄັນວ່າຢາກໄດ້ບາດດຽວກໍມັນກໍບໍ່ໄດ້ ບໍ່ໄດ້ແຫຼະ ບໍ່ໄດ້ ມັນເຮືອນຫຼັງໃຫຍ່ພ້ອມ. ແມ່ນ. ເຮືອນອັນແມ່ນເປັນຫຼັງໃຫຍ່ ແລ້ວກໍເລື່ອງຟືນເລື່ອງໄຟມັນກໍບໍ່ມີນະພໍ່ ກັບອີກຢ່າງນະ ເຂົາແກ້ຫຼາຍຢ່າງ ເສົາມັນເຂົາກໍບໍ່ໄດ້ເຮັດໃຫ້ ເສົາມັນບໍ່ຕົງ ມັນບໍ່ງາມ. ແມ່ນໆ ຖືກແລ້ວ. ມັນບໍ່ງາມແລ້ວ ມັນກໍເລີຍນີ້ ເຂົາຈະໄດ້ອີກ 10 ລ້ານໄດ້ຫັ້ນ ເຮັດທາງຂ້າງມັນນະ. ເອີ ແມ່ນນະ 10 ລ້ານ ເຂົາຈະມາຊື້ໄມ້ເຊລາມາໃສ່ ແລ້ວກໍເຂົາມາຕິດໃຫ້ ຈະໄດ້ 10 ລ້ານ ເຮົາວ່າມັນແພງໂພດ. ຄັນຊື້ໄມ້ເຊລາມາເອງກໍ ສົມມຸດວ່າໄມ້ເຊລາຊື້ມາປະມານ 50-60 ແຜ່ນນີ້ກໍປະມານ 5 ລ້ານ ແລ້ວກໍຈ້າງເຂົາມາຕິດ 2-3 ລ້ານນີ້ ເຂົາກໍຕິດແລ້ວ. ແມ່ນໆ ຖືກແລ້ວ. ແຕ່ຫວຽດນະເວົ້າແພງ ຕອນແລກເຮົາຄິດວ່າສົມມຸດໂຄງຫຼັງຄາເຮືອນນະຂຶ້ນເບິດເລີຍ ກໍຕົກລົງກັນແບບນັ້ນແລ້ວ ເຂົາວ່າຂ້າງໆມັນເຂົາບໍ່ໄດ້ຕິດໃຫ້. ເປັນນ້ຳ ເປັນນ້ຳເຢັນເດີ. ໂດຍ ເອົາເລີຍ ເອົາເລີຍ ເອົາເລີຍ. ໂດຍ ເອົາເລີຍ ມີບໍ່ນ້ຳອັນກິນມີບໍ່? ເລີຍນີ້ແຫຼະ ເອີ ເວົ້າງ່າຍວ່າພໍ່ໃຈດີກັບແມ່ໃຈດີຍັງບໍ່ໄດ້ແຕ່ງເນາະ. ຍັງ. ເອີ ໂດຍ ໂດຍ ມີແຕ່ວ່າຊິໄປບອກລາວໄດ້ມື້ອື່ນເນາະ ຄັນວ່າເຮົາວ່າງນະ ເຮົາຊິແລ່ນອອກໄປຊື້ໝູມາໃຫ້ລາວ ໄປເຮັດຮີດເຮັດນີ້ໃຫ້ມັນແລ້ວເນາະແມ່ເນາະ. ໂດຍ ມັນຈັ່ງ ອັນນີ້ໝູໂຕນີ້ຫັ້ນ ໝາຍຄວາມວ່າຮີດບ້ານຮີດເມືອງ ຮີດບ້ານຮີດເມືອງ. ໂດຍ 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 ກະຊັ້ນກໍຄືບໍ່ໄດ້ອັນນີ້ ໄອ້ ເພິ່ນກໍບໍ່ຮັບຮອງເອົາເຮົາ ວ່າງ່າຍຊະເນາະພໍ່ເນາະ. ແມ່ນໆ ຄັນເຮົາບໍ່ເຮັດເນາະ. ແມ່ນ ໆ ຖ້າຄັນບໍ່ເອົາໝູ ເຂົາຮັບຢູ່ ເຈົ້າເປັນຫຍັງມາແລ້ວເຂົາຊິ ເອີ ມັນເປັນຫຍັງມາແລ້ວ ເຂົາຊິສົງໄສນະ. ໂດຍ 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 ແຕ່ວ່າເຮົາກໍຢາກໃຫ້ວິດ ເວົ້າຄຳໃດກໍຄຳນັ້ນ ໃຫ້ວິດໄປແລ້ວ. ໂດຍ ສະບາຍເຮົາເອງ. ເອີ ເຈົ້າ ເຈົ້າ ມັນຈັ່ງງ່າຍກັບການຢູ່ການເຊົາເຮົາເດ້ເນາະພໍ່ເນາະ. ໂດຍ. ເອີ ສັງກະສີກໍເກົ່າແລ້ວ ຝົນຕົກມາມີໝ່ອງຢູ່ຢູ່. ພໍດີວ່າເພິ່ນຝາກເງິນມາໃຫ້ຊື້ໝູ ແລ້ວກໍຈັດວັນເກີດໃຫ້ຫຼານນັ້ນແຫຼະ ວັນເກີດນັກຮຽນທີ 4 ນີ້ ເພິ່ນເຫັນແລ້ວເພິ່ນວ່າຢາກຊ່ອຍ. ເຈັບເປັນອີ່ລຸນກໍຄືລູກບິນຢູ່ຂ້າງລ່າງພີ້ແຫຼະເນາະ ມາຢ້ຽມພໍ່ຢ້ຽມແມ່ກັນ ເອີ້ນຖາມເອົາ ຖາມເອົາ ຖາມເອົາ ດີບໍ່ດີ ຖາມກອງມີນັ້ນ ກອງມີຄືກັນ ຖ້າກອງມີລອງ ຖ້າວ່າມັນເອົາລູກເອົາຜົວ ຍັງບໍ່ທັນໄດ້ແຕ່ງດອງອອງວັນ ກໍຂຶ້ນບໍ່ໄດ້ຄືເກົ່າ ຄືກັນ ຄືກັນ ເປັນ ຄັນຂຶ້ນບໍ່ໄດ້ ແຕ່ລູກເຂີຍນີ້ເຮົາບໍ່ແປກ ອັນນີ້ລູກສາວມັນຂຶ້ນບໍ່ໄດ້ ບໍ່ໄດ້ ເພາະລູກສາວມັນເຂົ້າປີເຂົ້າແລ້ວເດ້ ຢາກ ເອີ ເພາະສົມມຸດວ່າລູກສາວພໍ່ ຄັນສົມມຸດວ່າໄດ້ຜົວລາວລູກນີ້ ຄົນລາວລຸ່ມເຂົາບໍ່ໄດ້ຈ້ຳເດ້ ເຂົາບໍ່ໄດ້ຈ້ຳເຂົ້ານີ້ນະບໍ່ ບໍ່ໄດ້ເຂົ້າ ຄືເຂົາ ແຕ່ວ່າຈ້ຳບໍ່ຈ້ຳເລື່ອງຂອງເຈົ້າເອງ. ໂອ້ ໃຫ້ຊື່ຕົວຢ່າງ ໂດຍ ໂດຍ ເຮືອນຮັບພໍ່ແລ້ວກໍຂຶ້ນບໍ່ໄດ້ຄື ສົມມຸດວ່າຄືໄດ້ຜົວລາວລຸ່ມນີ້ ຜົວລາວລຸ່ມນີ້ພາເມຍໄປຖືສາສະໜາພຸດຊີ້ກໍໄດ້ເນາະພໍ່ເນາະ. ໄດ້ ມັນເຂົ້າກິນເຂົ້າໄດ້ ແຕ່ວ່າ ໂດຍ ເຮືອນພໍ່ນະ ມັນຍາກ ມັນຍາກຢູ່ພີ້ເອງນີ້ເນາະ. ໂດຍ ໂດຍ ແມ່ນ. ໂອ້ ໂດຍ ເອົາລູກໃພ້ເດ້ ບັດນີ້ເຮົາຂໍອະນຸຍາດຖາມ ເອົາລູກໃພ້ ສົມມຸດວ່າລູກຊາຍພໍ່ໄປໄດ້ລູກໃພ້ມາ ກໍຄືຈຸກີ ຖ້າໄປໄດ້ລູກໃພ້ມາເດ້ ພາລູກໃພ້ກິນໄດ້ບໍ່? ໄດ້ ອັນນັ້ນເຮົາຈ້ຳໄດ້ເດ້. ໂອ້ ເຮົານີ້ບໍ່ເປັນຫຍັງ ຄັນເຮົາຈ້ຳແລ້ວລູກໃພ້ ຖ້າວ່າເບື້ອງນັ້ນເຮົາຍັງບໍ່ທັນໄດ້ແຕກກະ ລູກໃພ້ເຮົາຂຶ້ນບໍ່ໄດ້ຄືເກົ່າ. ໂອ້ ແຕ່ລູກໃພ້ນະ ຄືສົມມຸດວ່າຈຸກີໄດ້ເມຍນີ້ ບໍ່ທັນໄດ້ແຕ່ງກໍຕາມ ແຕ່ພໍ່ຈ້ຳແລ້ວ ຈ້ຳຢູ່ນີ້ແລ້ວວ່າລູກຊາຍເອົາເມຍເດີ. ໂດຍ ໂດຍ ພາລູກຊາຍມາ ພາລູກໃພ້ມາເຮືອນ. ໂດຍ ໄດ້ ໄດ້. ເອົາແລ້ວ ໂອ້ຍ ກະມັງແລ້ວນີ້ນະເນາະ. ໂອ້ຍ ຕາຍ ຕາຍ. ແຕ່ວ່າເບື້ອງນັ້ນ ອັນເບື້ອງອັນເຮືອນພໍ່ແມ່ ອັນລູກຊາຍ ຍັງບໍ່ທັນໄດ້ແຕ່ງດອງ ຂຶ້ນບໍ່ໄດ້ ຂຶ້ນບໍ່ໄດ້ອີກ. ບໍ່ໄດ້. ອໍ ນອກຈາກຈຸກີນີ້ໄດ້ເມຍລາວລຸ່ມ. ໂດຍ ຖ້າຈຸກີໄດ້ເມຍລາວລຸ່ມນີ້ ຈຸກີເມືອນະ ຂຶ້ນເຮືອນໄດ້. ໄດ້ ບໍ່ຍາກອັນນັ້ນນະ. ໄດ້. ອໍ ຖ້າໄດ້ເມຍລາວລຸ່ມ ເມຍຜູ້ໄທເນາະພໍ່ເນາະ. ໂດຍ ໂດຍ ແມ່ນ. ຄົນລາວລຸ່ມ ຄົນຜູ້ໄທນີ້ບໍ່ເປັນຫຍັງພີ່ນ້ອງ ແບບວ່າຄືແຕ່ງບໍ່ແຕ່ງກໍຄືເມືອເຮືອນແມ່ເຖົ້າແມ່ເຖົ້າເຂົາ ມີແຕ່ຫາຈັດທີ່ນອນໃຫ້ເທົ່ານັ້ນແລ້ວ ໄປຢູ່ໝ່ອງນອນ. ໂດຍ ພີ່ນ້ອງເອີຍ ຂະມັງເດ້. ຊຸກຄົນຫວຽດຢາກໄດ້ເດ້ ມັນນະ ຜູ້ສາວຫວຽດເດ້. ຜູ້ສາວຫວຽດບໍ່? ແມ່ນ. ມັນບໍ່ມັກ ມັນບໍ່ມັກ ຄົນລະບ່າວ. ໂອ້ ໂດຍ ໂດຍ ເອົາ ຫຼິ້ນສາວຫວຽດບໍ່ຈຸກີ້? ບໍ່ ຜູ້ສາວຫວຽດໄປຫຼິ້ນຢູ່ໂຮງງານນີ້. ອໍ ໂດຍ ໂດຍ. ນີ້ເຮົາຢາກວ່າ ເຮົາຢາກຂໍຄວາມຊ່ວຍເຫຼືອ ຄົນລາວນະໄດ້ ມັນບໍ່ຢາກໄດ້. ເພາະວ່າຖ້າວ່າລູກເພິ່ນຍັງນ້ອຍ ມັນບໍ່ເຂົ້າໃຈ ໜຶ່ງສອງມາ ມັນຫາເງິນບໍ່ໄດ້ໝໍນີ້ນະ. ຈຸກີ້ນີ້ບໍ່? ໂດຍ ຈັກມັນຫາວິທີໃດ ຢາກມັນທຳງານນະ ທີມງານໃຫ້ເຂົາກໍທີມບໍ່ໄດ້ ມີແຕ່ຢາກໄປນີ້ນີ້. ເພາະມັນຍັງບໍ່ທັນໄດ້ເຂົ້າໃຈ ອັນນີ້ລະໃຫ້ລູກເວົ້າ ໃຫ້ໄປຢູ່ນຳລູກເຊ. ໄປຢູ່ນຳເຂົາ ໄປຢູ່ນຳເຂົາກໍຈັບກ້ອງໃຫ້ເຮົາເທົ່ານັ້ນ. ໃຫ້ລູກຫັ້ນລຸລ່ວງວ່າ ສຸກີເອີຍ ຄັນເຈົ້າຢາກໄດ້ເງິນໄດ້ຄຳ ແຕ່ວ່າຫຼາຍໜ້ອຍບໍ່ເວົ້າ. ໂດຍ. ແຕ່ວ່າໄປຄືເຮົາ ໄປນຳເຮົານີ້ວ່າ ມັນໄປໂລດ ຄັນວ່າລູກ ແຕ່ວ່າອັນພໍ່ເວົ້ານີ້ມັນບໍ່ເຊື່ອ. ຄົນລາວກໍຢາກໄດ້ ຄົນລາວເທິງລະຫາກະໄດ້ຢາກໄດ້ ມັນບໍ່ເອົາ. ບໍ່ເອົາທີ່ເພິ່ນ ຍັງບໍ່ທັນໄດ້ ມີແຕ່ມັນຢາກໄປກໍໄປ. ຫຼິ້ນມ່ວນຢູ່ທີ່ ມັນເວົ້າ ໄດ້ເມຍ ມັນວ່າເຮົາເອົາເມຍແລ້ວ ເຮົາຂີ້ຄ້ານຢາກເຮັດ ຂີ້ຄ້ານຢາກທຳ. ຢາກມ່ວນ. ຄັນເວົ້າງ່າຍວ່າເອົາເມຍກໍຢູ່ເຮືອນບໍ່ໄດ້ ເອົາເມຍກໍຍັງຊິໄປເລ່ນຄືເກົ່າຢູ່ເນາະພໍ່ເນາະ. ໂອ້ ຄັນແບບນັ້ນກໍຫຼິ້ນໃຫ້ມັນມ່ວນກ່ອນນັ້ນ ຫຼິ້ນໃຫ້ມັນສຸດກ່ອນ. ໃຫ້ມັນຫຼິ້ນມ່ວນ ມັນວ່າເຮົາຢາກຫຼິ້ນມ່ວນກ່ອນ ມັນວ່າ. ໂດຍ. ເອົາ ແລ້ວແຕ່ແລ້ວເຮັດຈັ່ງໃດ. ອັນນີ້ໃຫ້ລູກພາໄປນຳລູກ ສະບາຍ. ມານີ້ ໃຫ້ມານີ້ແປັບໜຶ່ງ ມານີ້ຊິຖາມນີ້ ເວົ້າອີ່ຫຼີເດ້. ມັນໄປເທື່ອໜຶ່ງແລ້ວ ໂອ້ ສະບາຍ. ເອົາລູກ ເອົາ ກິນຫຍັງ ກິນຫຍັງ ແບບວ່າວັນເກີດກິນຫຍັງ ຢາກກິນຫຍັງ ກິນກຸ້ງບໍ່ ກິນຫຍັງ? ໂຈ້ ມັນຢາກກະຈາວັນເກີດ ໄປ. ຮະ ຄິດກ່ອນ ຢາກກິນໄດ້ຊ້າງ ກິນຊ້າງ ກິນຫຍັງຊິບໍ່ໄດ້ມີໃຫ້ກິນນະ ຊິບອກຫັ້ນ. ໄປກິນເສືອ. ກິນຫຍັງ ກິນໝູກະທະບໍ່ ກິນຫຍັງ? ໂດຍ ຢາກກິນໝູກະທະ. ໝູກະທະບໍ່? ໝູກະທະ ກິນຢູ່ໃສ ກິນຢູ່ໃສ? ໃສກໍໄດ້. ກິນຢູ່ໃສກໍໄດ້ບໍ່? ໄປກິນຈຸ້ມບໍ່? ຖ້າຂ້າງເຮືອນລຸງໄປກິນບໍ່? ກິນແລ້ວເນາະ ຈຸ້ມໄປກິນແລ້ວເນາະ. ວັນເກີດເນາະ ກິນໝູກະທະ ກິນໝູກະທະ ບໍ່ກິນແມ່ນບໍ່? ຄືບ່າວຍາວເຮັດ ມັນບໍ່ກິນບໍ່ແບບນັ້ນນະ? ບໍ່ຢາກ. ມັນຮາກ. ກິນແລ້ວມັນຮາກໂຕນັ້ນນະ. ກິນຍັງບໍ່ຮາກເຈົ້ານະບໍ່? ກິນອັນວ່າ ອີຫຍັງນະ ກິນອັນນີ້ກໍຮາກ ບໍ່ໄດ້ກໍກິນອັນຫຍັງວະ ພີ່ນ້ອງເອີຍ ເສຊວນກໍຮາກ ກິນຫຍັງກໍຮາກ ມັນກໍ ຂ້ອຍກິນ ໝູກະທະເນາະ. ໝູກະທະ ຂ້ອຍກິນໜ້ອຍດຽວ ກິນຫຼາຍມັນກໍຮາກ. ມັນຂະໜົມຂະໜຳ ມັນບໍ່ຢາກກິນປານໃດ. ມີແຕ່ວ່າຊື້ໝູກະທະມາກິນເນາະ ຊື້ມາກິນຢູ່ພີ້ບໍ່ເຮີ້ຍ? ຢູ່ໃສກໍໄດ້. ເອົາມາກິນຢູ່ພີ້ແລ້ວ ປະຕູແມ່ຕູ້ຈະໄດ້ກິນນຳ. ແຊບຢູ່ບໍ່ປະຕູແມ່ຕູ້ ແມ່ນບ່າວຍາວເຮັດ? ແຊບ. ແຊບຢູ່ຕິ? ໂດຍ. ໂອ້ຍ ຄັກອີ່ຫຼີເດ້ໂຕນັ້ນ. ມີແຕ່ວ່າຄັນວ່າຊັ້ນ ດຽວລຸງຊິຊື້ໝູກະທະມາເນາະ. ຊື້ໝູກະທະຕ້ອງຫາເຕົາມາອີກເດ້ ພີ່ນ້ອງເອີຍ. ແລ່ນຊື້ໃສເດ້ວະ? ຢູ່ຫວຽດເດ້. ຢູ່ຫວຽດ? ມີ ມີ. ມີບໍ່ໝູກະທະຢູ່ຫວຽດ? ມີ. ເອົ້າ ຮະ? ພາກັນໄປກິນຢູ່ຫວຽດ. ໂອ້ ຜູ້ໃຫຍ່ເພິ່ນໃຫ້ລ້ຽງໝົດທີມງານເລີຍ ຫຼາຍຄົນ. ໄປທ່ຽວເມືອງຫວຽດເນາະ. ຖ້າເບິ່ງ ຍັງວ່າຈັກຊິໄປໃສແລ້ວ ຊື້ມາກິນຢູ່ນີ້ແຫຼະ. ດຽວລຸງຊື້ມາກິນຢູ່ນີ້ ເຮັດເປັນຊຸດເອົາເນາະລຸງເນາະ. ແມ່ນ ເຮັດເປັນຊຸດ ກິນຢູ່ນີ້ສະບາຍເລີຍ. ໂດຍ ກິນຢູ່ນີ້ກໍໄດ້ດອກ ຊື້ມາ ເພາະວ່າຜູ້ໃຫຍ່ເພິ່ນຝາກເງິນມາໃຫ້ລຸງແຫຼະ ເພິ່ນວ່າຢາກລ້ຽງວັນເກີດແທ້ ອັນນີ້ ຢ່າບອກໄດ້ວ່າກິນຫຍັງກໍໄດ້ ກິນຫຍັງກໍໄດ້ ບໍ່ໄດ້ຍາກໄດ້ ຊື້ຕະປູ ຫຍັງກໍໄດ້ ຊື້ຕະປູມາຈັກ 10 ໂລນີ້ກໍຊ່ຳຊິກິນ. ຊື້ກັບຕະປູແມ່ນເຮັດໃຫ້ໄວ້ເຮືອນນະເນາະ. ເຮົາກໍຕ້ອງວ່າກິນຫຍັງກໍໄດ້ ກິນງ່າຍນະພໍ່ເນາະ. ຕະປູມັນກິນບໍ່ໄດ້ ມັນເຫຼັກ ມັນມີເຫຼັກ ກິນຫຍັງກໍໄດ້ ມັນຕ້ອງກິນອາຫານ ມັນຕ້ອງກິນຂະໜົມ. ເອົ້າ ຕ້ອງເວົ້າງ່າຍ ຕ້ອງເວົ້າງ່າຍ ລຸງກໍຊື້ງ່າຍໆມາ. ເອົາງ່າຍໆ ງ່າຍໆ ມັນຕ້ອງກິນຫຍັງກໍໄດ້ ກິນຫຍັງກໍໄດ້ ເພາະວ່າ ຕົ້ມເຫຼັກຕະປູປານໃດມັນເປື່ອຍ ບໍ່ຈະໄດ້ກິນ. ຊົດນ້ຳຊົດຫຍັງມັນແຫຼະ. ບໍ່ ຖ້າຊື້ເຫຼັກຕະປູຕ້ອງຕອກໃຫ້ຂ້ອຍເຮືອນແລ້ວເນາະ. ໂດຍ ພີ່ນ້ອງເອີຍເນາະ. ຂ້ອຍຈະມີຮ້ານແບບນ້ອງຊາຍໄງ. ຮະ ມີຮ້ານແບບນ້ອງຊາຍ? ໃຊ່. ຫາເງິນເກັ່ງໆ ຫາເງິນເກັ່ງໆ. ຮ້ານໃຫຍ່ກວ່າບ່ອນຫຼາຍ. ໂອເຄຊະເນາະພໍ່ເນາະແມ່ເນາະ. ອັນນີ້ເລື່ອງຮີດເລື່ອງຄອງເພິ່ນ ພີ່ນ້ອງເອີຍ. ເອົາ ສະບາຍດີເດີ. ໂດຍ ເພາະວ່າຫຍັງພີ່ນ້ອງເນາະ ເພາະວ່າຜູ້ໃຫຍ່ເພິ່ນຝາກເງິນມາໃຫ້ວ່າ ໃຫ້ລຸງໄປຊື້ໝູມາໃຫ້ພໍ່ນ້ອງໃຈດີ ວ່າຊັ້ນ. ມາແລ້ວ ໂອ້ຍ ເພິ່ນຮັກແພງເຮົາພໍ່ ໃຫ້ທັງເງິນນະ ມັນໃຫ້ແສນໜຶ່ງ ແລ້ວກໍນັບຖືເພິ່ນເຮົາວ່າ ເປັນຈັ່ງໃດ. ໂດຍ ພໍ່ນ້ອງມື້ນັ້ນ ງານແຕ່ງມື້ນັ້ນ ໂອ້ຍ ພີ່ນ້ອງເອີຍ ພາກັນກິນນຳກັນຈົນວ່າມ່ວນອີ່ຫຼີເນາະ. ມາແຕ່ທາງຫຍ້າບໍ່ອ້າຍ? ໂດຍ ເອົາ ສະບາຍດີເດີ. ເຮັດ ເສຍຫຍ້າມັນ ລຽບຮ້ອຍລະ? ຍັງ ຍັງບໍ່ແລ້ວ ຍັງບໍ່ທັນໄດ້ແລ້ວຊ້ຳ. ຈັກມື້ແລ້ວໄປເສຍ? ຫາກະເສຍມື້ນີ້. ໂອ້ ໂດຍ ໂດຍ ເອົາ ພີ່ນ້ອງເອີຍ ກິນແລ້ວເຂົ້ານະ? ຍັງ ຍັງ ຫາກະມາ. ອໍ ໂດຍ ໂດຍ ຊື້ແນວມາກິນ ອັນວ່າທັງຫຼານໆກິນແລ້ວ ພີ່ນ້ອງເອີຍເນາະ. ທັງອ້າຍລາວຫາແຕ່ມາແຕ່ເສຍຫຍ້າ ວ່າຊັ້ນວ່າ. ໂອ້ ແດດຮ້ອນອີ່ຫຼີ ໂພດໂພ ເນາະ ພີ່ນ້ອງເນາະ. ຖ້າເບິ່ງນຳກັນ ຖ້າລຸ້ນນຳກັນ ວ່າຊິໄດ້ຫຍັງ ມັນຢູ່ມາກິນນຳກັນວັນທີ 4 ເດືອນ 4 ນີ້ລະ ພີ່ນ້ອງເນາະ. ໂດຍ ສະບາຍດີເດີ. ໂດຍ ໂດຍ ເຕ້ຍ ເຕ້ຍ ທຸກຄົນເນາະ. ໄປ. ເຈົ້າຄືເລືອກຂະໜົມເກັ່ງແທ້. ຢ່າລະເວົ້າ. ເອົາ ໄປແລ້ວພີ່ນ້ອງເອີຍເນາະ. ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ບາຍບາຍເດີພີ່ນ້ອງເດີ. ສະບາຍດີເດີ.